ບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກສາວນ້ອຍເລົ່າສານເດີ້. ມື້ນີ້ກິກຈະອອກໄປຫາອ້າຍອູ້ເນາະທຸກຄົນ. ມື້ນີ້ຝົນກະເຊົາຕົກເຊົາໆ, ມື້ນີ້ຝົນບໍ່ຕົກເນາະທຸກຄົນເນາະ. ຝົນເຊົາຕົກແຕ່ເຊົ້າພຸ້ນນະທຸກຄົນ. ເພື່ອເງິນຕົກ. ຕອນນີ້ກິກ ມື້ວານນີ້ແມ່ກິກຈົກຢາງລະ ມື້ນີ້ລະແມ່ນອັນ ມື້ໄປໃຊ້ໜີ້ເນາະທຸກຄົນເນາະ. ເຮົາຈະໄປໃຊ້ໜີ້ອ້າຍອູ້ນີ້ ຈຳນວນເງິນຢູ່ທີ່ 1,900,000 ນີ້ແຫຼະ, ແຕ່ວ່າໜ້າຈະມີເງິນທອນແມ່ວ່າຊິ. ກິກຈະເອົາເງິນໄປໃຊ້ໜີ້ອ້າຍອູ້ ທຸກຄົນມາເບິ່ງກັນ. ອັນນີ້ຈະມີເງິນ ເປັນເງິນລາວເດີ້ ເປັນເງິນລາວ ເງິນກີບລາວ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ອັນນີ້ 1 ລ້ານກີບ 10 ໃບ ບໍ່ແມ່ນ 1 ລ້ານບາດ. ຖ້າ 1 ລ້ານບາດນີ້ ປ້າດ ເອົາເງິນໄປຊື້ລົດໄດ້ເລີຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ແມ່ ອັນນີ້ 600,000 ຫວາ? ອ້າວ ກິກວ່າລະ 9 ລ້ານ ບໍ່ແມ່ນ 900,000 ເດ້ທຸກຄົນ. ນີ້ທຸກຄົນ ເດ້ ເອົາເງິນໄປໃຫ້ອູ້ ຖ່າຍຮູບໃຫ້ແດ່ເດີ້. ກ້ອງ ດຽວພາກ້ອງອອກມາ. ເຮັດເປັນຫວີ ສ່ຽວໄປເຮັດອັດແຂ້ງ ແລ້ວເຮັດເປັນຫວີເນາະແມ່ເນາະ. ຖ້າເອົາໄປໂຮງຮຽນນຳ ຄືຊິມີແຕ່ຄົນຖ້າແຫຼະເນາະແມ່ເນາະ. ບໍ່ ຖ້າຈອບເອົາແຫຼະ ແບບເຮັດແນວນີ້ຫັ້ນນະ ເອົາມັນອັດແຂ້ງ ແລ້ວເຮັດເປັນໃບຄືໂຕໄອ້ນັ້ນລູກຫັ້ນນະເນາະ. ໄດ້ເດ້ເນາະແມ່ເນາະ ເອົາໄປອັດຢູ່ຮ້ານເຂົາຫັ້ນນະເນາະ. ໂອ້ ກໍໄດ້ແລ້ວເນາະ. ສ່ຽວໄປເຮັດກ່ອນ. ເອົາໃບລະ 1,000 ເນາະ ເນາະແມ່ເນາະ. ເອົາໃບລະ 1,000 ໂອ້ ຮູ້ເລີຍທຸກຄົນເອີຍ. ດຽວເປີດໂຮງຮຽນກ່ອນ ສ່ຽວໄປເຮັດ. ດຽວນັບເງິນເອົາໄປໃຫ້ອູ້ກ່ອນໜ້ອຍ ບໍ່ຄົບຊ້ຳ ສອງ ສາມ ສີ່ ທຸກຄົນ ເງິນອັນນີ້ບໍ່ແມ່ນເງິນກູເກງໃຈ ເງິນອ້າຍອູ້ເນາະແມ່ເນາະ. ໃຊ້ໜີ້ຄ່າເຂົ້າ ໃຊ້ໜີ້ຄ່າເຂົ້າອ້າຍອູ້ນີ້ນະ ແລ້ວກະຄ່າເຄື່ອງ ຄ່ານູ້ນຄ່ານີ້ ຊື້ເຂົ້ານຳອ້າຍອູ້ ຕິດເຂົ້າ ຕິດໜີ້ເຂົ້າ ເປັນລ້ານປາຍພຸ້ນນະເນາະ. ລວມໝົດແລ້ວວັນນີ້ ຈ່າຍເບິດບາດດຽວເລີຍວັນນີ້ ລວມເບິດລະ ຈ່າຍເບິດ. ຕິດໃໝ່ມື້ອື່ນ ຕິດໃໝ່ມື້ອື່ນ ໄປຫາອ້າຍອູ້ກັນ. ແຕ່ວ່າກ່ອນຊິໄປຮອດອ້າຍອູ້ຫັ້ນນະ ກິກຊິພາມາເບິ່ງຢູ່ນີ້ ກ່ອນຊິອອກຈາກບ້ານກິກໄດ້ ນ້ຳຖ້ວມແລ້ວເດ້ ນ້ຳຖ້ວມບ້ານລະ ອອກບໍ່ໄດ້ລະເດ້ທຸກຄົນ. ຊິພາທຸກຄົນອອກໄປ ແຕ່ວ່າຕ້ອງມາຜ່ານດ່ານໜ້າບ້ານເຮົາກ່ອນ. ໜ້າບ້ານກິກເປັນຈັ່ງຊີ້ ບ່ອນນີ້ແຫຼະມັນຖ້ວມນະ ລິບຮົ່ວແລ້ວບໍ່ຈັກ ມັນມີບ່ອນເລິກບ່ອນໜຶ່ງເດ້ ພໍໝົດເລີຍໜ້າບ້ານນັ້ນ. ປ້າ ເລິກແທ້ ຕາຍແລ້ວ ຕາຍແລ້ວ ປຽກເບິດ ເຮົາຕາຍ ຂ້ອຍຕາຍ. ປ້າ ເລິກແທ້ ແຕ່ວ່າບໍ່ແມ່ນເຮືອນເຮົາເດີ້ ເຮືອນເຮົາບໍ່ຖ້ວມ ແຕ່ວ່າເຮືອນເພິ່ນນີ້ຖ້ວມເບິດເລີຍ. ສາມຫຼັງນ້ຳຖ້ວມ ແຕ່ວ່າເຮືອນກິກບໍ່ຖ້ວມເລີຍທຸກຄົນ ຖ້ວມແຕ່ສາມຫຼັງ. ໂອ້ ຢູ່ພີ້ຖ້ວມບໍ່ຈັກ ໂອ້ ບໍ່ຖ້ວມ ຄິດວ່າຊິຖ້ວມ ແຕ່ວ່າຢູ່ນີ້ກໍບໍ່ຖ້ວມເດີ້ ປອດໄພຫາຍຫ່ວງຄ່ະ ຢູ່ນີ້ນະ. ໂອ້ ບ່ອນນີ້ມັນ ຖ້າຝົນບໍ່ຢຸດອີກ ຖ້ວມແນ່ນີ້. ໜ້ານີ້ຖ້ວມເບິດບໍ່ຈັກນີ້. ເບິ່ງຊິມີນ້ຳໄຫຼຢູ່ກາງທາງບໍ່? ກາງທາງແຖວອັນນີ້ນະທຸກຄົນ ແຖວທາງບ້ານກິກມີບ່ອນໜຶ່ງນະ ນ້ຳຖ້ວມແຮງແທ້ແຮງວ່າ. ໂອ້ ອັນນີ້ມັນຍຸບຫຼາຍ ເພາະວ່າສວຍລະ ແຖວນີ້ປຽກໝົດເລີຍເນາະ. ເບິ່ງຂ້າງໆນະ ໂອ້ຍ ທັງສອງຟາກນີ້ມີນ້ຳໝົດເລີຍເດ້ນີ້ ເດ້ ນີ້ ນ້ຳໄຫຼຊອດຊອດທຸກຄົນເດ້. ໂອ້ ຄັກແທ້ ເບິ່ງແມ່ ວ້າ ນ້ຳໂຕນ ກັບມາຖ່າຍຄລິບເດີ້ ນີ້ ໂອ້ຍ ງາມເວີຍ. ມື້ແລງຊິພາ ກ່ອນ. ສ່ວນມື້ນີ້ກັບໄທເກີມາອາບນ້ຳຢູ່ນີ້ ເຂົາເຈົ້າອາບນ້ຳຢູ່ນີ້ແຫຼະ ເດັກນ້ອຍນະ. ແຕ່ວ່ານ້ຳມັນນະບໍ່ຄ່ອຍເລິກເດີທຸກຄົນ ມີແຕ່ວ່າມັນຊັດຊື່ໆ ແຕ່ວ່າກໍຕ້ອງໃຫ້ມີຜູ້ໃຫຍ່ມານຳ. ໂອ້ ໄຟຂຶ້ນຢູ່ວັດພູ ສົງໄສເຂົາເຈົ້າຈູດຂີ້ເຫຍື້ອ ມັນມີຄວັນຂຶ້ນຫັ້ນນະ ເປັນວັດພູໄດ໋ຫັ້ນນະ. ຖ້າແບບບໍ່ໄດ້ເຮັດທາງຍາງນີ້ນະທຸກຄົນ ແຖວນີ້ຊິບໍ່ເປັນຕາມາເລີຍເດ້ ແຖວນີ້ນະ ນ້ຳຊິຖ້ວມ ແລ້ວກະມັນສູດຂີ້ດິນຫັ້ນນະທຸກຄົນ ເຮັດໃຫ້ ໂອ້ ມັນເປັນຕາຫຼວງ ເຮັດໃຫ້ສັນຈອນໄປມາຍາກ. ກິກວ່າກິກຊິໄປຫາໜໍ່ນຳໝູ່ແລ້ວ ກີ້ໝູ່ມາເຮືອນ ເຄັ່ງບໍ່ ກິກຂັບລົດມືດຽວ. ໂອ້ ອັນນີ້ນ້ຳມັນໜາຍ ເຂົາຕ້ອງປະໃຫ້ມັນເຮື່ອເລີຍທຸກຄົນ ເຂົາເຈົ້າບໍ່ເຮັດນາ ໄມ່ດອກ ເຂົາເຈົ້າປະມັນເຮື່ອ ບໍ່ໄດ້ເຮັດນາ ເຮັດແຕ່ດ້ານໜ້າ. ເດ້ ຮອດທາງແບ່ງລະ ທາງແບ່ງລົດຫຼາຍ ຂໍຈັບສອງມືກ່ອນເດີ. ມັນຢູ່ໃສ ມັນເວົ້າຢູ່ໃສຈະ ໄປຫາອີຮູໄປ ໄປຫາຄຳພູໄປ. ພຸ້ນ ມາຕອນເມືອໃນບ້ານຫັ້ນ ຈັກເຈ້ໄປຫຼິ້ນນ້ຳຊານແດ່. ພໍ່ລຸງຈ້ອຍຊິເມືອ ນີ້ເດ້ ມື້ວັນທີ 22 21 ເຮົາກໍຄິດວ່າໄປມື້ຮືນີ້ ມື້ອື່ນມື້ຮືນີ້ກໍ ປ່ຽນມື້ລະ. ໂອ້ 20 ປາຍ. ດຽວກໍໄດ້ ເລີຍພິກເລີຍ. ເຂົາເຈົ້າເລື່ອນ. ຝົນຕົກ ຝົນຕົກນ້ຳຖ້ວມຕະຫຼອດໂພດ. ຫຼັບຕາຢູ່ ຍັງເປັນຕາຊັງເລີຍເນາະ. ອ້າວ ເງິນໃຫ້ໂຕ ໄມ່ເງິນອັນເດີ ເງິນຄ່ານີ້ເອີຍ. ເອົາເງິນ ຫຼັບຕາບໍ່ເບິ່ງເຂົາອີກ. ເອົາເງິນ ໂອ້ ເບິ່ງກັບກ່ອນ ບາຍບາຍ. ເບິ່ງກັບກ່ອນເດີ. ເກີດເລື່ອງ ໄອ້ອູ້ມາໃສ່ນີ້ນີ້ນະ. ບໍ່ຮູ້ແຫຼະ ໃນລ້ານຫົກບໍ່ຢູ່ນີ້ນະ. ຂອງເຮົາກໍລວມເບິດລະຕິ ໄອ້ອູ້. ຍັງ. ອ້າວ ປານນັ້ນອີ່ແມ່ວ່າລວມເບິດລະ. ຢ່າ ເຮີກິນລະລະ ໃຫ້ກິນລະລະ. ມື້ເຝົ້າຮ້ານໃຫ້ໄອ້ອູ້ລະ ຜູ້ໃດກໍກິນແຕ່ກະແລັມກະແລັມ. ເຮົາກໍຢາກ ເຮົາກໍຢາກ. ແມ່ໂຕມັນລ້ານເທົ່າໃດ ລ້ານ 5 ແສນເທົ່າໃດ ສົ່ງມາແມ່. 5 ແສນ 5 ແສນກັບ 4000 ຫວາ. ແມ່ນລະ ຫັ້ນ ສອງ ສາມ ສີ່ ຫ້າ. ນີ້ເຮົາຈົດເອງນະ. ບໍ່ມີບໍ່ 4000? ບໍ່ ນີ້ເຮົາຈົດເອງ. ຈົດເອົາເດ້ ຄ່າທີມລະ ເຮົາກິນແລ້ວ. ກຸກກິກເປັນໜີ້ລະ ກຸກກິກກະຈົດໜີ້ເອງ ແລ້ວມື້ຕໍ່ມາກະຄ່າໜີ້ເອງ. ໂອ້ ຮ້ອງເພງອັນເດີມ. ອ້າວ ເຮັດໄດ້ຢູ່ນະຜູ້ນະ ເມື່ອຍ. ໂອ້ ບໍ່ໄດ້ໄປຫາເນາະ. ເມື່ອຍນະ ໄປຫວາ? ຢາກໄປ. ໄປຫວາ? ຢາກໄປ. ຢາກໄປກໍໄປຫຼັງສວນເອົາເອງໄປຫວາ? ໄປ. ໄປກໍໄປ ໄປເອົາຫົວໜໍ່ມາແກງເອົາ. ເຮົາຫາກິນແກງໜໍ່ມື້ເຊົ້າມື້ແລງ. ເຈົ້າກໍຄືກັນຫວາ? ໄປເອົາປະ. ລົດກາຍປະຕູກໍ ແລ່ນບໍ່ທັນກໍ. ບັກປະຕູໄງ ຕາຊັງມັນເດ້. ໄປໂຕໄປຫາອີຮູໄປ. ດີແລ້ວໄປເຮັດໄປຮອດມື້ນັ້ນກັບແມ່ໄປຂູດຢາງໃຫ້ເລີຍ. ຝົນກໍຊິເຊົາໆຕົກເນາະ. ເດີນທາງ ຊິແມ່ນເປັນຕາເຕະເນາະໂຕເນາະ. ມັນຄືມັນຕິດຢາຝິ່ນ ຮ້ອງແຮງໆຢູ່ ມັນຍັງເບິ່ງເຕົ້າເດີ. ຕິດຢາຝິ່ນບໍ່ໂຕ? ເຮີ້ຍ ເດ້ ສະກິກເດ້ ມີເຕົ້າໂຕເດ້. ແມ່ເບິ່ງ ເດ້. ຂ້ອຍຄືຮ້າຍ. ໂຕຍິ້ມໃຫ້ເບິ່ງກ່ອນ ແມ່ຊິໃຫ້ເບິ່ງເຕົ້າ. ຍິ້ມແດ່ ຍິ້ມກ່ອນ ຊິໃຫ້ເບິ່ງເຕົ້າ. ຍິ້ມ ຍິ້ມ. ປ້າ ເຈົ້າຍິ້ມເຕັມ ຍິ້ມດີໆ ຊິໃຫ້ເບິ່ງເຕົ້າ. ຍິ້ມ ຍິ້ມ. ອ້າປາກອີກຊັ້ນແຫຼະ. ເຮັດທຸກຢ່າງ. ຢ້ຽມແມ່ ຢ້ຽມ ຢ້ຽມແມ່ ມັນຢ້ຽມແລ້ວເຮັດ FC ໂຕລະຢ້ຽມ. ເບິ່ງໜ້ານີ້ເນາະ ເບິ່ງໜ້າ ຈັ່ງໄດ້ໂຄງໜ້າກະແຕກເບິດລະໂຕ ກ້ອນສີໃຫຍ່. ເອີ ມັນຂຶ້ນນັ້ນເດີ ຄັນໃດສີຂາວໆ ມື້ນັ້ນຫັ້ນຫວາ. ນີ້ວ່າເງິນທອນເຮົາ. ເອີ ນີ້ມັນຂຶ້ນອັນນີ້ເດ້ ເຮົາຊິຊັອບປິງ. ເຈົ້າກໍທັນຖ່າຍຄລິບໄວ້ອີກນະ. ເອີ ອັນໄດ້ກ່ອນຊິງຊ່ວຍລູກ ນີ້ກໍເດີ. ເອີ ນີ້ຫວາ. ເອົາ ເອົາ ມັນຊິຕົກບໍ່ຮູ້ ມັນຂຶ້ນຮອດຊິເດີ ມັນຕົກ. ມັນຂຶ້ນຮອດນີ້ແຫຼະ ແລ້ວມັນກໍເອີ້ນແມ່ ແມ່ ໃຫ້ເບິ່ງມັນ. ເຮັດນະ ໄປ ລົງມາ ລົງມາ. ດີແຕ່ຫົວບໍ່ຟາດພື້ນມັນ. ມາພາກຄລິບ ມາພາກຄລິບ ມາພາກຄລິບ. ເອີ ມັນໄປຫາເຮົາ ເຮົາໃຫ້ມັນພາກຄລິບ ຈິເຮັດວຽກເຮືອນ ແລ້ວກໍເຕົ່າເອີຍເຕົ່າ ແບບນັ້ນນະ. ມາພາກຄລິບມາ. ເອີ ອູ້ເທົ່າໃດນີ້? ຮະ? ອັນເທົ່າໃດ? ຈັກ ລືມໄປຊື້ມາກໍໄດ້. ອ້າວ ຊອກລາຄານີ້ ຖາມເຂົາກ່ອນ ຖາມໃໝ່. ແມ່ບອກວ່າເຮີຈົກເກີນ ຕຸກໄກ່ນ້ອຍ ບ້ານມັນກໍລືມ. ກິກຢາກກິນອັນນີ້. ໂອ້ ໂຕ iPhone 17 Pro Max. ເອີຍ ຕາເດີ. ໄປກິນຕາ ເອີ້ນມີຕາເດີ. ປ້າ ບໍ່ແມ່ນແມວເດ້ປ້າ ແມວ ແມວ. ແມວເອີຍ ໄປກິນນ້ຳຕາ ເອີ້ນຕາເດີ. ອົບແຈ ອົບແຈ ເອີຍ ກິນຕາແມ່ຕູ້ເດີ. ໂອ້. ອັນມີນາເອັດກວນ ມາເອັດໂຕພີ ໂຕຢ້ານ ໂຕຢ້ານ. ຄືເດ ພໍຕູ້ຈ້ອຍເອົາແຂ້ວອອກມັນຢ້ານ ຢ້ານນະ ຢ້ານແຂ້ວ ຢ້ານແຂ້ວ. ແຂ້ວຕູ້ຈ້ອຍຫຼຸດຫວາ ໂຕຢ້ານ. ນີ້ກໍວ່າຜົມ. ເອີ ມາເອົາໂຕວ່າເດີ ໂຕ ເອົາ ເວົ້າແມ່. ເວົ້າໂຕແມ່. ເວົ້າເດີ ໂຕ. ອ້າວ ຄືບໍ່ເວົ້າ? ເອົາ ເວົ້າແມ່ ເວົ້າແມ່ ເວົ້າເດີ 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 ໂຕ ນັ່ງ. ອ້າວ ເວົ້າແມ່. ເບື້ອງຫຼັງ. ມາ ເວົ້າເດີ ນັ່ງ. ກ່ອນຊິໄດ້ ອາລົມ ມັນບໍ່ມີອາລົມ ມັນຍັງ ນີ້ ນັ່ງ ໂຕ ນັ່ງ ຖ້າສົ່ງພໍ່ຕູ້ເມືອວຽງຈັນ ແລ້ວກໍວ່າຊີ້ ໂຕເດີ ນັ່ງ ນັ່ງເວົ້າມີ ກູຊິເປົ່າໂລ ກູຊິເປົ່າໃຫ້ໂລ. ນີ້ແຫຼະເບື້ອງຫຼັງການຖ່າຍຄລິບໃຫ້ອອໂຕ້ນະ ອອໂຕ້. ເວົ້າແມ່ ເວົ້າກັນແມ່ ເວົ້າແມ່ ໂຕ ເວົ້າດູ ນັ່ງ ນັ່ງ ເວົ້າແມ່. ໂອ້ຍ ໂອ້ຍ ໂອ້ຍ. ມັນສິ້ນເລ່ນແລ້ວນະເນາະ ເຫັນໄໝ? ຊິນັບເລີຍ ໜຶ່ງ ສອງ ສາມ ສີ່ ຫ້າ ໂອ້ ໂອ້ ແດດອອກອະເດ້. ແດດອອກລະ. ໄປ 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 ໄປກຣີດຢາງ. ເອົາປາແດດອອກມາ ໄປກຣີດຢາງ. ແມ່ເຕີຍບໍ່ຈົກຫວາ? ເບິ່ງສະພາບ ໄປມາກິ ໄປໃສ? ໄປຫາກະໂຮງຮຽນ ແຕ່ວ່າຊິຫຼັງສວນຊິອອກບໍ່ເນາະ? ອອກເອີຍ ຢາກກິນໝີ່ເວີຍທຸກຄົນ ຢາກກິນໝີ່ເຜັດ. ໄປອູ້ເຮົາຂີດຕາງາມບໍ່? ໄປອູ້ເຮົາຂີດຕາງາມບໍ່? ງາມບໍ່? ຊິເດີ ກໍງາມແລ້ວ ຫວາ? ກ່ອນຊິໄດ້ຕາໂຕນີ້ນະ ມາຄາລາຈົນເບິດລະເອີຍ ຈຶ່ງຮູ້ຂີດ. ແຕ້ມຄິ້ວໃຫ້ ຄິ້ວເຮົາບໍ່ໄດ້ແຕ້ມກໍ. ໄປຕໍ່ປະ ໄປຫຼິ້ນນ້ຳປະ. ປ້າ ນ້ຳຢູ່ກາງທາງງາມໆແຫຼະ. ເອີ ຕູ້ຊິເມືອ ລຸງໄປຕູ້ເລີຍປະ ໄປຕູ້ອຸ້ມແດ່ໄວ້. ພໍ່ລູກມາມື້ວັນສຸກຫັ້ນຫວາ? ສຸກ ເສົາ ອາທິດເມືອ. ໄປເດີ ແມ່ນບໍ່? ຂີ່ລົດໄປຕູ້ເດີ. ນ້ຳຖ້ວມເຮືອນສະຕອກວ່າ. ຖ້ວມເບິດເລີຍ ບັກເລິກໆເລີຍ ເບິ່ງລົດເນາະແມ່ ປຽກເບິດ. ແນວມັນບໍ່ໄດ້ມີອັນທໍ່ເດ້. ພີ້ນະ ຖ້ວມຂ້າງ ຮອດພີ້ນະປະ ຮອດໂກບໄອ້ນີ້ພີ້ ເບິດເລີຍຕີນ ຈັກອືດບໍ່ອືດນີ້ນະ ມັນຖ້ວມເບິດເລີຍ. ໄປຕໍ່ ໄປຫຼິ້ນນ້ຳໄປ. ຮອດເຮືອນລູກອະ ບໍ່ຮອດ. ເອີ ຮອດແຕ່ເຮືອນແມ່ອັນ ແມ່ທິນ ເອີ. ຂໍໃຫ້ມາແກ້ໄຂໃຫ້ແດ່ເດີ ເຮັດທາງບໍ່ຫວ່າງ. ນ້ຳຖ້ວມຊານໃນຫ້ວຍແຂນີ້ ບໍ່ແມ່ນຖ້ວມຫຼັງເລີຍ. ຮອດເຮືອນພໍ່ກົງສາມຫຼັງຫັ້ນນະ ຖ້ວມເບິດ. ເຮືອນອີມຸດກໍຖ້ວມແມ່ນບໍ່? ຖ້ວມແລ້ວເນາະ ແຕ່ວ່າຖ້ວມເລິກຫັ້ນລະແມ່ນແຖວເຮືອນແມ່ມຸດກັບອັນນັ້ນຫັ້ນແຫຼະ ແມ່ຕອກຫັ້ນ. ເຮືອນໂຕສູງເລີຍເນາະ ກີ້ເນາະ. ສູງແທ້ ນ້ຳຖ້ວມມັນ ເຮືອນກີ້ກໍຍັງນັ້ນ ແຕ່ເຮືອນອີຄູນມັນຖ້ວມກ່ອນ. ນ້ຳຖ້ວມປີນັ້ນ ແຖວເລົ້າເຂົ້າແຖວນັ້ນຖ້ວມ ແຕ່ວ່າເຮືອນຍັງບໍ່ຖ້ວມ. ແຖວເຮືອນເອື້ອຍມັນ ເຮືອນຕູ້ເດືອນພີ້ບໍ່ຖ້ວມ ເຮືອນອີປ້ອມພີ້ບໍ່ຖ້ວມ. ບໍ່ເຄີຍນ້ຳຊານຖ້ວມ ມີແຕ່ນ້ຳຫ້ວຍຖ້ວມ. ນ້ຳຊານຫັ້ນແຫຼະ ເວົ້ານີ້ນະ. ວ່າ ຕອນໂຕຍັງນ້ອຍແມ່ໂຕມານັ່ງນີ້. ໂອ້ ນ້ຳຊານກະຖ້ວມແມ່ນບໍ່? ເອີເນາະ ນ້ຳແຫ້ງແນວນີ້ ຢາກໄປເບິ່ງນ້ຳຕົກຕາດ ອັນສາຍນ້ຳຊານຫັ້ນເນາະ. ແມ່ໄປກັບຕາດຳມື້ນັ້ນ ນ້ຳຈົນມັນຖ້ວມທີ່ຖ້ວມ. ກິນຕັບໂອໂຕ ກິນຕັບໂອໂຕ. ຢາກໄປເອົາໜໍ່ຊອດມາເຮັດໜໍ່ຖົງອີກໜ້ອຍໜຶ່ງເອີຍ ລູກຄ້າສັ່ງຢາກໄດ້ໜໍ່ນ້ອຍ. ໜໍ່ຊອດໜ້ອຍເດີ. ໂອ້ຍ ທີ່ເຄີຍເຮັດໜໍ່ຖົງເລີຍ ເອົາບັກຄັກ. ໜໍ່ຖົງໄອ້ອູ ທຸກຄົນມາເບິ່ງໄໝ. ເຮັດຂາຍວະນີ້ ໄອ້ອູເຮັດຂາຍວະນີ້ ໄອ້ອູ. ໜໍ່ຖົງໄອ້ອູ ທຸກຄົນ ສອງ ສີ່ ຫົກ ແປດຖົງ ແປດຖົງ ແປດຖົງກະສາມສິບ ໄດ້ແປດຖົງ ບໍ່ແມ່ນງ່າຍເດ້ນີ້. ບໍ່ໄດ້ມາເຝົ້າຮ້ານໃຫ້ອູດົນລະ. ມາທຸກຄົນ ຊື້ກະແລັມນຳເອື້ອຍອູບາ. ເອີ ມີຂອງກິນລະມັນຈຶ່ງວ່າ. ເອົາ ຢ້ານແມ່ ໂຕຢ້ານແມ່. ຫຼັບຕາ ຫຼັບຕາ ຢ້ານ ເອີ ຍ່າງໄປຫາແມ່ຕູ້ ຢ້ານ ຫຼັບຕາ ເອີ ຫຼັບຕາ ຍ່າງໄປ. ນີ້ທຸກຄົນ ກິກມາຊື້ກະແລັມ. ເອີ ອູ 10 ພັນນີ້ໄດ້ປະມານຈັກບາດນີ້? ເອີ ອູ ປະມານຈັກພັນ? ປະມານ 20 ຫວາ? ເອີ ປະມານ 14 ບາດ. ເອີ 14 ບາດທຸກຄົນ. ເອີ ລູກພີ່ ແມ່ນບໍ່? ແມ່ນບໍ່? ອັນເອີ້ນຜູ້ມາ ແມ່ນ ໄປ ໄປ ໄປອາບນ້ຳ ໄປ ມາ. ຊັອກໂກແລັດ ອັນຈິນນະ ອາປັນ ໂຕຢາກກິນ ໂຕກິນໄດ້ບໍ່? ຕູ້ຮ້າຍບໍ່? ເຢັນບໍ່? ໄປ ໄປຫາອູໄປ ໄປຫາອຳໄປ. ໂອ້ຍ ມາທຸກຄົນ ມາກິນກະແລັມ ຢູ່ລາວເພິ່ນຮ້ອງກະແລັມ ຢູ່ໄທຮຽກໄອສະຄຣີມ. ໂອ້ໂຫ ຂຶ້ນບໍ່? ໂອ້ຍ ໂອ້ຍ. ເອົາອອກໃສ່ເບິດເລີຍຫວາເອື້ອຍອູ້? ເອົາແຄ່ອັນໜຶ່ງ. ໃສ່ອັນດຽວນີ້ຫວາ ບໍ່ມີອັນໃສ່ລະ. ນີ້ທຸກຄົນ ເອົາຕົວນີ້ອອກກ່ອນ. ພໍດີຄິດແລ້ວ ລາດອີກກະຈົບ. ຖ້າໃສ່ເຕັມສອງຊັ້ນເລີຍຫວາ? ກໍຄືມັນຖືວ່າທັງລຸ່ມມັນເປື້ອນ. ນີ້ໄປບິດໝາກເຜັດໄດ້ ມັນຮ້ອນມືໄດ໋. ເອົາມາຕັ້ງເຄື່ອງອີກ. ໃສ່ໃສ່. ມືກໍບໍ່ສະອາດ ກໍປັດຈັກຢູ່ໂຕະ. ໄປ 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 ພໍແລ້ວ ພໍລະ. ເວົ້າຈັ່ງເບິ່ງເກີນ. ນີ້ວ່າແຫຼະລົດນະ. ມັນອຽວ ມັນອຽວ. ໂອ້ ແມວໂພງມາເດ້ ແມວໂພງມາອາບນ້ຳເດ້. ປາໝີ່ເບິດລະ. ເບິ່ງແມ່ ເບິ່ງກ້ອງ ເບິ່ງກ້ອງ ມັນເປັນລູກກ້ອງສີດຳ. ໄດ້ຂາຍດີໆເນາະ. ກ້ອງສີດຳກັບແດງນີ້ ມັນຖືກເນາະ. ເອົາເຄື່ອງອອກ. ອັນນີ້ມັນໄດ້ຂາຍດີກວ່າເນາະ. ໄດ້ຂາຍ ສີບົວກໍໄດ້ຂາຍ. ສີເຫຼືອງນະ ປ້າໄດ້ຂາຍດີນະ. ສີເຫຼືອງ. ເຮົາກໍມັກກິນ ມັກກິນຕອນບໍ່ເປັນກະເພາະ. ໃສ່ເບິດເລີຍຫວາ ປ້າ? ຍັງຫຼາຍຫວາ? ເດ ຊິເບິດລະ ອີກສອງ ສີ່ ຫ້າກ່ອງ. ໃສ່ເບິດໂລດ. ອີເອົາ ອີເອົາ. ເລິດບໍ່? ນີ້ທຸກຄົນ ຕອນນີ້ໄດ້ມາພາກຄລິບສຽງເອົາ ເພາະວ່າອໍໂຕ້ລາວໄຫ້ແຮງໆເນາະທຸກຄົນ. ບັດນີ້ກະຊິພາທຸກຄົນມາຈັດຊັ້ນວາງໝີ່ເນາະທຸກຄົນ ເພາະວ່າໝີ່ຫັ້ນເຫຼືອແຕ່ສີ່ກ່ອງ ມັນເຫຼືອໜ້ອຍ ກະເລີຍວ່າຊິມາຈັດໝີ່ໃຫ້ມັນເຂົ້າທີ່ເຂົ້າທາງເນາະທຸກຄົນເນາະ. ທີແລກກະຈັດແບບນີ້ແຫຼະ ຫຼັງໆກະມ້າງ ສາມຫຼັງ ສາມຫຼັງ ເອົາຫຼັງມາປ່ຽນຕະຫຼອດນະ. ຈັດມາ ຍັງອັນດຽວ ຍັງອັນດຽວຊັ້ນນະ. ບໍ່ມີເຄື່ອງມາບັງນະ. ມີຢາງຫວາ? ບໍ່ ຄືໄປເອົາ ໄປມີຢາງຫວາ? ຢາງກ່ອນ. ກິນນົມນອນໄປແມ່ຕູ້ເຈົ້າ ເອີ ແມ່ຕູ້ບໍ່ອ່ອນໄປນະ. ນີ້ທຸກຄົນ ກິກຈັດຮາດແລ້ວ ແລ້ວລຽບຮ້ອຍ ເປັນຈັ່ງໃດ? ແຕ່ວ່າທາງນີ້ບໍ່ໄດ້ຈັດ ຮົກໆຢູ່ຄືເກົ່າ. ເດ້ ເກັບມາຈັດໃສ່ຕູ້ແຊ່ນຳ ລຽບຮ້ອຍ. ເອີ ປ່ານນີ້ເພິ່ນຫາໄປຊິ ພໍ່ລຸງໄດ້ເມືອແລ້ວຫວາ? ເອີ. ນີ້ທຸກຄົນ ຈັດເຄື່ອງແລ້ວ ແລ້ວບາດນີ້ນະ ແລ້ວກະຊິກັບໄປ ອູ້ ອູ້ເຮັດວຽກແລ້ວລະທຸກຄົນ. ໂອ້ ບັກງາມໆ. ແມ່ມາກໍຊິອາບນ້ຳ ມັນແມ່ບໍ່ມາເຝົ້າໃຫ້. ແມ່ປ້າໄປໃສ? ໃຫ້ທຸກຄົນ ຄລິບນີ້ໄປກ່ອນເດີ ເຈີກັນໃນຄລິບວິດີໂອໜ້າເດີທຸກຄົນ. ມື້ນີ້ຟ້າແດດ ບາຍບາຍ.